ຝາກເຖິງນ້ອງໆໄວລຸ້ນທີ່ແບບວ່າອາຍຸ 10 ປາຍຫຍັງຊີ້ທຸກຄົນ ກຳລັງຮຽນໜັງສືຢູ່ ແບບວ່າເພິ່ນວ່າໃຫ້ໃຊ້ຊີວິດໃຫ້ມີຄວາມສຸກ ໃຫ້ເຊື່ອຟັງພໍ່ແມ່ເນາະ ຢ່າຟ້າວດີ້ນລົນແບບວ່າທະເລທະໄລອອກນອກລູກນອກ ກົດໄລ ກົດແຊ ກົດ Subscribe ດ້ວຍນະຄະ. ຝົນຕົກອີກແລ້ວທຸກຄົນ ຝົນຕົກດີຄັກ ພາທຸກຄົນມາເບິ່ງ ໃນທີ່ສຸດກະຈໍດອກແລ້ວທຸກຄົນຈ໋າ ໃນທີ່ສຸດກະຈໍດອກແລ້ວ ຈະໄດ້ເກັບແລ້ວ ບໍ່ຮູ້ວ່າຈະໄດ້ເກັບຈັກດອກ ແລະບໍ່ຮູ້ວ່າຈະຢູ່ນານພໍປານໃດ ຮູ້ສຶກວ່າເບິ່ງແດ່ ຄວາມມັນແບບວ່າແດດມັນແຮງ ອາກາດມັນຮ້ອນແຮງອະທຸກຄົນ ຂະໜາດລົດນ້ຳຢູ່ບ່ອຍໆ ກໍຍັງອັນນີ້ ມັນກໍຍັງແຫ້ງຍັງກະແດງ ມັນຊິເປັນຕະຫຼອດໄດ້ບໍ່ລະທຸກຄົນ ເບິ່ງແດ່ ແຕ່ວ່າກໍດີໃຈ ໃນທີ່ສຸດມັນກະ ຢ່າງໜ້ອຍມັນກະແນມເບິ່ງກໍມີດອກໃຫ້ເກັບຢູ່ນະ ຈະໄດ້ເກັບດອກຂອງມັນເນາະ ເປັນຜົນຜະລິດນະ. ອັນນີ້ຜັກຂະແຍງ ຄວາມອາກາດຮ້ອນ ຄວາມວ່າມັນອັນນັ້ນນະ ຈົນໃບມັນແຫ້ງ ຈົນໃບມັນນີ້ເບິດທຸກຄົນເອີຍ. ຝົນຕົກເດ້ນີ້ ຍ້ອຍຕິ່ງໆ. ສະຫວັດດີຄ່ະ ສະບາຍດີພີ່ນ້ອງ FC ເບິດສູ່ສູ່ຄົນຈ້າ ກັບມາພົບມາພໍ້ກັບປ້າສາວລາວໃຕ້ຄືເກົ່າທຸກຄົນ. ຕະກີ້ນີ້ພາຍ່າງອອກມາເນາະ ຍ່າງມາເບິ່ງວ່າເປັນຈັ່ງໃດແດ່ ມາເບິ່ງດອກໄມ້ເຈົ້າຂອງ ມັນບໍ່ຄ່ອຍຢາກເປັນທຸກຄົນ ມັນແບບວ່າ ເໝືອນມັນບໍ່ຄ່ອຍອັນນີ້ ປ້າກໍແບບວ່າ ເຄີຍປູກຢູ່ແຖວບ້ານນະ ປູກແບບວ່າຂຸດເປັນໜານເປັນຫຍັງນະທຸກຄົນ ເຄີຍປູກຂຸດເປັນໜານເປັນຫຍັງ ບໍ່ໄດ້ເຄີຍປູກໃນກະຖາງແບບນີ້ນະ ເຄີຍປູກຂຸດເປັນໜານເປັນຫຍັງຕາມທຳມະຊາດ ຕາມດິນດອນຕອນຫຍ້າເລີຍນະ ແບບວ່າບໍ່ໄດ້ອີ່ຫຍັງຈັ່ງຊີ້ນະ ມັນກໍງາມດີເດ້ ມັນກໍປູກງ່າຍ ດູແລງ່າຍຢູ່ ດາວເຮືອງມັນບໍ່ໄດ້ຍາກນະ. ແຕ່ວ່າອັນນີ້ກໍຈັກມັນເປັນຈັ່ງໃດ ເອົາຂຶ້ນມາປູກກະຖາງ ແຕ່ກໍດີໃຈຢູ່ດອກ ຢ່າງໜ້ອຍມັນກໍຈໍດອກ ມັນຈໍດອກແລ້ວກໍ ດຽວກໍຄົງແບບວ່າໄດ້ເກັບຢູ່ດອກທຸກຄົນ. ຕອນນີ້ກະຝົນກະຮູ້ສຶກປ່ອຍໆ ລົງເມັດຫ່າງໆ ທຸກຄົນ. ນ້ອງທີນາເພິ່ນກໍໄປນຳພໍ່ເພິ່ນ ກັບມາກໍປຽກອີກ ສະຜົມອີກແລ້ວລະ ຕາມຕູດພໍ່ບໍ່ຫ່າງເລີຍ ເພາະວ່ານາງອະ ແບບວ່າໄປນຳພໍ່ແລ້ວພໍ່ຕາມໃຈນະທຸກຄົນ. ນາງກໍເປັນເດັກນ້ອຍທີ່ແບບວ່າມັກນັ່ງລົດຂີ່ລົດຕັ້ງແຕ່ນ້ອຍໆນະ ກໍຕິດພໍ່ນຳແດ່ ພໍ່ຕາມໃຈແບບວ່າ ຢາກໄປໃສ ຢາກໄດ້ອີ່ຫຍັງຈັ່ງຊີ້ນະ ເຂົາກໍຕາມໃຈເພິ່ນນະ ເພິ່ນກໍຈະຕິດເຂົາ. ປ້າກໍຢູ່ບ້ານທຸກຄົນຈ້າ ກຳລັງຄິດວ່າຈະເອົາຜ້າໄປຕາກຢູ່ໃສ ເອົາເຂົ້າບ້ານກໍນ້ຳມັນບໍ່ສະເດັດ ແຕ່ສົມມຸດວ່າຖ້າມັນສະເດັດນ້ຳປະມານນີ້ ເອົາເຂົ້າຕູ້ອົບໄດ້ທຸກຄົນ ແຕ່ວ່າດຽວຄິດກ່ອນວ່າຈະເອົາໄປບໍ່ ກໍຍາກນຳຝົນແດ່ ເພາະຝົນລົງເມັດນະຕອນນີ້. ເນຍ ມັນລົງເມັດຢູ່ທຸກຄົນ ຝົນມັນລົງເມັດຫ່າງໆ ມັນບໍ່ໄດ້ລົງແບບວ່າອັນນີ້ນະ ກໍເລີຍບໍ່ຮູ້ວ່າ ໂອ້ ເຮັດຈັ່ງໃດເນາະ ວ່າຄິດວ່າຈະເອົາຜ້າໄປບໍ່ ຫຼືຈັ່ງໃດ. ອັນນີ້ປ້າບໍ່ແນ່ໃຈວ່າຟັກຫຼືອີ່ຫຍັງນີ້ ເພິ່ນປູກ ບໍ່ແນ່ໃຈວ່າຕົ້ນຟັກຫຼືວ່າຕົ້ນອີ່ຫຍັງ ບໍ່ແນ່ໃຈວ່າມັນເປັນຟັກຫຼືເປັນອີ່ຫຍັງຫັ້ນນະ ນີ້ນະທຸກຄົນ. ມັນເປັນຟັກ ຫຼືວ່າມັນເປັນບັກນ້ຳເຕົ້າອີ່ຫຍັງຊີ້ນະທຸກຄົນ. ທີ່ຈິງອັນຢູ່ໃນໝ່ອງປ້າຢູ່ນະ ຖ້າຂະຫຍັນນະທຸກຄົນ ປູກອີ່ຫຍັງແບບວ່າ ມັນກໍພໍໄດ້ກິນຢູ່ເດ້ ຖ້າຂະຫຍັນນະ ຖ້າແບບວ່າຂະຫຍັນປູກຂະຫຍັນຫານະ ປູກເລັກໆນ້ອຍໆກໍພໍໄດ້ຢູ່ໄດ້ກິນຢູ່ດອກ ຜັກໝີ່ສີໃບກໍໄດ້ ແຕ່ວ່າກໍ ມັນກໍຊິຂະຫຍັນໂພດນີ້ລະ ຊິຂະຫຍັນໂພດ. ແຕ່ພູດເຖິງຜັກໝີ່ສີໃບກໍ ຖ້າປູກກໍໄດ້ກິນຢູ່ດອກທຸກຄົນ ມັນກໍຂຽວງາມດີດູ. ຕອນນີ້ກໍຄືບໍ່ມີໄກ່ແລ້ວນະທຸກຄົນ ບໍ່ມີຫຍັງມາແບບວ່າ ມາເຄຍມາຫຍັງແລ້ວ. ປ້າເລີຍຢາກກັບບ້ານ ບໍ່ໄດ້ໂທກັບບ້ານຫຼາຍວັນແລ້ວ ບໍ່ຮູ້ວ່າປ້າລາວເປັນຈັ່ງໃດແດ່ເນາະ. ພາລະໜ້າທີ່ມັນຫຼາຍເນາະ ຄົນເຮົາມັນກໍຕ່າງອັນນີ້ ຄົນເຮົາມັນກໍມີພາລະໜ້າທີ່ບໍ່ຄືກັນເນາະ. ຕົວປ້າເອງກໍງານການມັນກໍບໍ່ຄ່ອຍມີນະ ແຟນນະ ກໍເລີຍແບບວ່າ ໄປຍາກມາຍາກແດ່ນະທຸກຄົນ. ບໍ່ແມ່ນວ່າບໍ່ຢາກໄປດອກທຸກຄົນ ແຕ່ເຮົາຕ້ອງຄິດດີໆກ່ອນເຮົາຈະໄປ ເພາະວ່າຫຼາຍສິ່ງຫຼາຍຢ່າງມັນແບບວ່າ ມັນມີຄ່າໃຊ້ຈ່າຍທຸກຄົນ. ນີ້ກະເຂົ້າພັນສາເນາະ ປ້າຍັງບໍ່ໄດ້ໂອນເງິນໃຫ້ພໍ່ໄປອັນນີ້ເລີຍ ໄປຊື້ຂອງເຂົ້າອັນນີ້ນະທຸກຄົນ ຊື້ຂອງເຂົ້າພັນສາເລີຍ. ດຽວຈະເບິ່ງເງິນຢູ່ທຸກຄົນ ຈັກພັນຈັກໃດເນາະ ພໍໄດ້ໂອນໃຫ້ເພິ່ນ ພໍໄດ້ໂອນໃຫ້ພໍ່ລາວໄດ້ເຮັດບຸນເຮັດຫຍັງທຸກຄົນ. ພາລະໜ້າທີ່ມັນຫຼາຍຈັ່ງຊີ້ລະ ມັນກໍຍາກແດ່ ມັນບໍ່ຄືສະໄໝແບບວ່າ ຢູ່ເປັນແສດເປັນສາວເນາະ ບໍ່ມີຄອບຄົວ ບໍ່ມີລູກມີເຕົ້າຊັ້ນທຸກຄົນ. ອັນນີ້ພາລະມັນກໍມີ ເຮົາກໍແບບວ່າແບ່ງສັນປັນສ່ວນນະທຸກຄົນ ມັນບໍ່ໄດ້ແບບວ່າ ເຮົາບໍ່ໄດ້ມີທາງດຽວເນາະ ແບບວ່າພາລະມັນບໍ່ໄດ້ມີທາງດຽວນະ ມັນມີຫຼາຍສິ່ງຫຼາຍຢ່າງ. ແຕ່ຄືພໍ່ນີ້ກໍບໍ່ໄດ້ຖິ້ມໄດ້ປະລາວດອກເນາະ ກໍເປັນຫ່ວງເປັນໃຍລາວຢູ່ ແຕ່ຊ່ວງເນີ້ຍເໝືອນທຸກສິ່ງທຸກຢ່າງມັນປະດີປະດັງ ເໝືອນປ້າເວົ້ານັ້ນລະ ເໝືອນປ້າເວົ້າໃຫ້ຟັງຫັ້ນແຫຼະເນາະ ຕອນທີ່ປ້າໄລຟ໌ສົດນະທຸກຄົນ. ມີຫຼາຍສິ່ງຫຼາຍຢ່າງໂພດ ຈັກຫຍັງຕໍ່ຫຍັງແດ່ນະທຸກຄົນ. ຊິວ່າເຈົ້າຂອງມີລູກມີຜົວແລ້ວຖິ້ມພໍ່ຖິ້ມແມ່ຊັ້ນ ມັນກໍບໍ່ແມ່ນ ປ້າບໍ່ເຄີຍຄິດຈະຖິ້ມພໍ່ຖິ້ມແມ່ເນາະ. ປ້າມີປ້າກໍໃຫ້ທຸກຄົນ ແຕ່ຖ້າມັນບໍ່ມີຈັ່ງຊີ້ ມັນກໍ ເຮົາຊິເຮັດຈັ່ງໃດນະ ມັນເໝືອນມັນບໍ່ມີເນາະ. ແຕ່ລະແບບວ່າ ຄືໄທບ້ານໄທເມືອງເພິ່ນກໍບໍ່ໄດ້ເຂົ້າໃຈດອກທຸກຄົນ ເພິ່ນກໍມອງປ້າວ່າ ເອີ ເບິ່ງແດ່ ໄປຢູ່ກຸງເທບກຸງໄທ ແບບໄປຢູ່ກັບລູກກັບຜົວ ຢູ່ສຸກສະບາຍ ງານການບໍ່ໄດ້ເຮັດ ກໍຖິ້ມພໍ່ຖິ້ມຫຍັງຊີ້ນະ. ຫຼາຍຄົນກໍຄິດແບບນັ້ນ ເຂົາບໍ່ໄດ້ຮູ້ໃນຄວາມເປັນໄປເປັນມາຂອງເຮົາເນາະ. ເລື່ອງໃນຄົວເຮືອນໃຜມັນຊະທຸກຄົນ ໃຜກໍບໍ່ຮູ້. ຕໍ່ໃຫ້ເຮົາບອກວ່າເຮົາບໍ່ມີ ບໍ່ມີຈັ່ງຊີ້ນະ ເຂົາກໍວ່າ ໂອ້ ບໍ່ເຊື່ອດອກ ຫຍັງຊີ້ນະທຸກຄົນ. ມັນຈະເປັນແບບນັ້ນເນາະ ຫຼືບໍ່ເຮົາບອກວ່າ ໂອ້ ຂ້ອຍມີຫຼາຍ ຈັ່ງຊັ້ນຈັ່ງຊີ້ ເຂົາກໍບໍ່ເຊື່ອ ຊຶ່ງມັນຈະເປັນແບບນັ້ນເນາະທຸກຄົນ. ປ້າເອງກໍນີ້ແຫຼະ ນີ້ແຫຼະລົດຊາດຂອງການເປັນຜູ້ໃຫຍ່ເນາະ ຂອງການແບບວ່າ ມັນໃຫຍ່ແລ້ວ ມັນກໍຫຼາຍສິ່ງຫຼາຍຢ່າງ ມັນກໍແບບວ່າ ເຮັດດັ່ງໃຈເຈົ້າຂອງບໍ່ໄດ້ ເຮັດຕາມທີ່ໃຈຕົວເອງຕ້ອງການບໍ່ໄດ້ທຸກຄົນ. ບາງສິ່ງບາງຢ່າງມັນກໍຕ້ອງລໍ ຕ້ອງມີເວລາຂອງມັນນະທຸກຄົນ. ບາງສິ່ງບາງຢ່າງມັນກໍຕ້ອງແບບວ່າ ຄິດໃຫ້ຮອບຄອບກ່ອນເນາະ. ເໝືອນຕົວປ້ານີ້ນະທຸກຄົນ ຕອນນີ້ປ້າກຳລັງຄິດໜັກຢູ່ເດ້ວ່າປ້າຈະເຮັດຈັ່ງໃດ. ປ້າຈະເຮັດຈັ່ງໃດແດ່ ປ້າຈະໄປຈັ່ງໃດ? ຄືປ້າເວົ້າຫັ້ນລະ ປ້າຢາກກັບບ້ານຢູ່ ເພາະວ່າປ້າລາວກໍບໍ່ສະບາຍ ຮູ້ສຶກວ່າບໍ່ກິນເຂົ້າກິນຫຍັງ ເຫັນໂທຫາຫວ່າງ 2-3 ວັນກ່ອນນະທຸກຄົນ ວ່າບໍ່ກິນເຂົ້າ ໂທໄປຫວ່າງຫັ້ນ ເວົ້າກັບພໍ່ ພໍ່ກໍວ່າ ນ້ອງຊາຍກັບນ້ອງໃພ້ ແລ້ວກໍຫຼານນ້ອຍມາຢາມເນາະ ມາຢ້ຽມຫັ້ນນະ ກໍໄປນອນເຝົ້າລາວນະ. ແຕ່ວ່າຄືນທີ່ເຂົາຈະກັບບ້ານເນາະ ເຂົາກໍຫອບເອົາທີ່ນົງທີ່ນອນກັບມານອນເຮືອນພໍ່ຊີ້ນະທຸກຄົນ. ກໍເວົ້າສູ່ຟັງວ່າ ຖ້າພໍ່ລາວເວົ້າສູ່ຟັງວ່າປ້າດ່າ ວ່າອັນນີ້ ວ່າໜີປ້າຊີ້ນະທຸກຄົນ ມັນກໍບໍ່ແມ່ນເນາະ ເຂົາບໍ່ໄດ້ໜີປ້າທຸກຄົນ ເພາະມັນກໍ ອັນນີ້ນະ ທຸກຄົນເຂົາກໍມີຄອບຄົວຂອງເຂົາເນາະ ເຂົາກໍໄປໆມາໆນັ້ນລະ ແຕ່ເຂົາກໍບໍ່ໄດ້ຖິ້ມໄດ້ປະ. ຄືຕົວປ້ານີ້ ຖ້າປ້າແບບວ່າ ບໍ່ໄດ້ຕິດຂັດຫຍັງ ບໍ່ໄດ້ຫຍຸ້ງຍາກຫຍັງ ປ້າກໍກັບເດ້. ຄືປ້າທ່ຽວກັບບ້ານນັ້ນ ໃຜເຫັນໜ້າປ້າກໍຈົນວ່າ ໂອ້ຍ ມາອີກແລ້ວເຈົ້ານີ້ ແບບວ່າ ອີ່ຫຍັງຈັ່ງໃດກໍເຫັນແຕ່ໜ້າເຈົ້າເນາະ ມີແຕ່ເຈົ້າຜູ້ດຽວ ແບບວ່າແກ້ຕະຫຼອດເນາະ ວ່າຊັ້ນ. ມີແຕ່ເໝືອນກັບປຽບທຽບເໝືອນຕົວປ້ານະ ແບບວ່າ ໃຜອີ່ຫຍັງຈັ່ງໃດກໍຊ່າງ ໃຜມີບັນຫາອີ່ຫຍັງກໍໂທດ ປ້າກໍຈະຢູ່ໃນໝ່ອງຫັ້ນສະເໝີນະທຸກຄົນ. ປ້າແບບວ່າຈະໂຜ່ໄປໃນຈຸດໆນັ້ນສະເໝີ ບໍ່ວ່າໃຜຈະເຈີອີ່ຫຍັງ ໃຜຈະແບບວ່າເກີດອີ່ຫຍັງຂຶ້ນກໍຕາມເນາະ. ຄືເຂົາຫຍອກ ໄທບ້ານເຂົາຫຍອກ ໂອ້ ເຈົ້ານີ້ຕາຍບໍ່ເປັນລະເນາະ ເຂົາວ່າ ໃຜອີ່ຫຍັງຈັ່ງໃດ ໃຜຂີ້ບໍ່ອອກຍ່ຽວບໍ່ອອກ ກໍມີແຕ່ເຈົ້າເນາະມາ ເຂົາກໍວ່າຊີ້ນະທຸກຄົນ. ຂໍອະໄພເດີ ຖ້າຜູ້ໃດເບິ່ງຄລິບປ້າແລ້ວກິນເຂົ້າໄປນຳເນາະ. ນີ້ລະທຸກຄົນ ເຂົາປຽບທຽບວ່າຈັ່ງຊີ້ນະ ອີ່ຫຍັງກໍປ້າ ອີ່ຫຍັງກໍປ້ານະທຸກຄົນ. ແຕ່ປ້າກໍບໍ່ໄດ້ ມັນກໍບໍ່ໄດ້ແມ່ນເລື່ອງໜັກໜາ ບັນຫາມັນບໍ່ໄດ້ຢູ່ທີ່ການແບບວ່າ ໃຜມີບັນຫາຫຍັງແລ້ວປ້າໂຜ່ໄປໃນຈຸດນັ້ນໆ ໄປແກ້ບັນຫາໃຫ້ ຫຼືໄປຊ່ວຍເຫຼືອ ຫຼືໄປເປັນກຳລັງໃຈໃຫ້ຈຸດນັ້ນ ມັນບໍ່ແມ່ນບັນຫາ. ບັນຫາຄືຄ່າໃຊ້ຈ່າຍທຸກຄົນ. ຕອນນີ້ກໍຄືປ້າ ຄອບຄົວປ້າຄ່ອນຂ້າງທີ່ຈະວ່າມີບັນຫາໜ້ອຍນິດໜຶ່ງເນາະທຸກຄົນ. ປ້າກໍເລີຍແບບວ່າເຮັດຫຍັງຕາມໃຈຕົວເອງບໍ່ໄດ້ ຫ່ວງກໍໄດ້ແຕ່ຫ່ວງທຸກຄົນ. ປ້າບໍ່ສາມາດທີ່ຈະແບບວ່າຕັດສິນໃຈແບບ ໄປເລີຍເໝືອນແຕ່ກ່ອນໄດ້ເນາະ ເພາະວ່າປາຕອນນີ້ປາມີລູກ ລູກກໍຮຽນໜັງສື ແລະ ອີກຢ່າງໜຶ່ງ ເງິນຄຳດຳແກ້ວມັນກໍ ສະໄໝນີ້ມັນບໍ່ໄດ້ຄືສະໄໝກ່ອນທຸກຄົນ ກໍຕ້ອງເຂົ້າໃຈໃນຈຸດໆນີ້ ແລ້ວກໍປັບຕົວເອງເນາະ ປັບຕົວເອງແບບໃຫ້ມັນຢູ່ໄດ້ໃນສະຖານະການແບບນີ້ນະທຸກຄົນ. ເຮົາບໍ່ສາມາດທີ່ຈະເຮັດອີ່ຫຍັງຕາມໃຈເຮົາໄດ້ປຸບປັບເລີຍເນາະ ເຮົາກໍຕ້ອງລໍເວລາ ລໍຈັງຫວະເວລາຂອງມັນນະທຸກຄົນ. ນີ້ແຫຼະ ການເປັນຜູ້ໃຫຍ່ ບໍ່ແມ່ນຊິວ່າຄືສະໄໝຍັງນ້ອຍວ່າຢາກກິນຫຍັງ ຢາກກິນຂະໜົມໄຫ້ກະຈໍງໍແງ ຕ້ອງໄດ້ກິນໂລດໃຫ້ໄດ້ດຽວນັ້ນດຽວນັ້ນ ມັນກໍບໍ່ໄດ້ເນາະທຸກຄົນ. ເພາະວ່າເຮົາໃຫຍ່ແລ້ວ ເຮົາກໍຕ້ອງຮູ້ຈັກລໍວ່າ ເນຍ ຮູ້ຈັກລໍຄອຍວ່າ ມັນບໍ່ມີ ເຮົາກໍຕ້ອງລໍ ບາງສິ່ງບາງຢ່າງມັນພໍອັນນີ້ໄດ້ ທົນໄດ້ ລໍໄດ້ກໍລໍ ບາງສິ່ງບາງຢ່າງທີ່ມັນແບບວ່າດ່ວນ ເຮົາກໍຕ້ອງໄປເນາະທຸກຄົນ. ເຮົາກໍເບິ່ງສະຖານະການນະທຸກຄົນ. ນີ້ລະ ມັນໃຫຍ່ແລ້ວມັນກໍແບບນີ້. ປາເຫັນຄຣີເອເຕີເພິ່ນເນາະ ແບບວ່າເພິ່ນລົງເຟສລົງອັນນີ້ນະທຸກຄົນ ເພິ່ນກໍວ່າ ໃຊ້ຊີວິດແບບວ່ານ້ອງໆເນາະ ຝາກເຖິງນ້ອງໆໄວລຸ້ນທີ່ແບບວ່າອາຍຸ 10 ປາຍຫຍັງຊີ້ທຸກຄົນ ກຳລັງຮຽນໜັງສືຢູ່ ແບບວ່າເພິ່ນວ່າໃຫ້ໃຊ້ຊີວິດໃຫ້ມີຄວາມສຸກ ໃຫ້ເຊື່ອຟັງພໍ່ແມ່ເນາະ ຢ່າຟ້າວດີ້ນຮົນແບບວ່າທະເລທະໄລອອກນອກລູກນອກທາງເນາະທຸກຄົນ. ແບບວ່າມີໜ້າທີ່ຮຽນກໍຮຽນໄປ ຢາກມີຄວາມສຸກກໍເຮັດໄປໃນຈຸດໆນັ້ນ ຢາກຢູ່ກັບພໍ່ກັບແມ່ ຢາກຢູ່ກັບເພື່ອນຝູງຄອບຄົວກໍຢູ່ໄປເນາະທຸກຄົນ. ນັ້ນແຫຼະກໍຄືຊ່ວງເວລາທີ່ມີຄວາມສຸກທີ່ສຸດ. ຖ້າເຮົາໃຫຍ່ຂຶ້ນມາປຸບ ເຮົາອອກມາຜະເຊີນໂລກພາຍນອກປຸບເນຍ ມາທຳມາຫາກິນ ມາຂາຍແຮງຫຍັງຊີ້ທຸກຄົນ ຄວາມສຸກເຮົາທີ່ເຮົາເຄີຍມີອະ ແບບເຕັມ 100% ເລີຍ ມັນຈະລົດເຫຼືອຢູ່ປະມານ 50% ໄດ໋ທຸກຄົນ. ອັນນີ້ຕົວປານະ ປາກໍຢາກເວົ້າຄືກັນວ່າ ຕອນຍັງນ້ອຍນະ ຟ້າວມີຄວາມສຸກເລີຍ ຟ້າວມີ ແລ້ວກໍທຳຕົວເອງໃຫ້ດີນຳ ທຳຕົວເອງໃຫ້ດີ ແບບວ່າຢ່າທະເລທະໄລ ຢ່າແບບວ່າອອກນອກລູກນອກທາງເນາະ. ເພາະວ່າໃນລະຫວ່າງທີ່ເຮົາເປັນໄວລຸ້ນ ຫຼືວ່າເຮົາແບບວ່າຕັດສິນໃຈຜິດພາດຫຍັງໃນຊ່ວງນີ້ນະ ມັນຈະເປັນຜົນກະທົບ ສົ່ງຜົນກະທົບໄລຍະຍາວຕໍ່ເຮົາໃນອັນນັ້ນ ຊີວິດປັດຈຸບັນທີ່ແບບວ່າອາຍຸເຮົາເລີ່ມມາກຂຶ້ນເນາະທຸກຄົນ ມັນຈະເຮັດໃຫ້ເຮົາທຸກລະທົມເລີຍແຫຼະ ຖ້າສົມມຸດວ່າເຮົາຜິດພາດຊ່ວງນັ້ນນະ. ເພາະສະນັ້ນເຮັດຫຍັງກໍຄ່ອຍໆຄິດເນາະ ເຮັດຫຍັງກໍຄ່ອຍໆຄິດນະທຸກຄົນ. ແຕ່ວ່າປາບໍ່ແມ່ນວ່າຕົວເອງດີທຸກຄົນ ຕອນທີ່ເປັນໄວລຸ້ນນະ ປາແທບບໍ່ໄດ້ໃຊ້ຊີວິດໄວລຸ້ນທຸກຄົນ. ປາເໝືອນ ປານັ້ນເປັນຄົນທີ່ແບບວ່າຕອນຍັງນ້ອຍນະ ເປັນຄົນຂ້ອນຂ້າງທີ່ຈະດື້ມາກ ດື້ ບໍ່ຖຽງ ແຕ່ວ່າດື້. ເປັນຄົນບໍ່ມັກເວົ້າມັກປາກ ບໍ່ຖຽງ ດື້ ແບບວ່າປະເພດດື້ງຽບອະທຸກຄົນ. ແບບວ່າເວລາພໍ່ແມ່ສອນຫຍັງ ສົມມຸດວ່າຖ້າມັນບໍ່ຖືກຕ້ອງນະ ຖ້າສົມມຸດວ່າປາບໍ່ໄດ້ຜິດ ແລ້ວພໍ່ແມ່ມາສອນນີ້ ປາຈະບໍ່ຖຽງ ກໍຟັງ ແຕ່ວ່າທຳຕາມບໍ່ອີກຢ່າງໜຶ່ງ. ແຕ່ຖ້າວ່າມັນຜິດ ກໍຈະສຳນຶກຜິດມາກ ຈະແບບຮ້ອງໄຫ້ເລີຍແຫຼະ ຖ້າເຈົ້າຂອງຜິດ ແລ້ວແບບພໍ່ແມ່ສອນ ພໍ່ແມ່ຫຍັງຊີ້ນະ. ແຕ່ວ່າກໍໂຊກດີຢ່າງໜຶ່ງ ຄືແບບບໍ່ມີເວລາ ແບບວ່າດ້ວຍຄອບຄົວປາ ດ້ວຍຄອບຄົວທີ່ແບບວ່າລູກຊາວໄຮ່ຊາວນາ ເປັນຄົນຈົນແຫຼະເນາະ ປານັ້ນບໍ່ໄດ້ມີແບບວ່າເໝືອນຄົນອື່ນ ບໍ່ໄດ້ມີເວລາແບບວ່າໃຊ້ຊີວິດໄວລຸ້ນ ບໍ່ໄດ້ໄປທ່ຽວໂນ້ນທ່ຽວນີ້ ບໍ່ໄດ້ໄປນັ້ນໄປນີ້ນະທຸກຄົນ. ມັນກໍສ່ວນມາກ ເວລາສ່ວນມາກຂອງປາສະໄໝແບບວ່າຍັງນ້ອຍໆ ປາທຳງານຕັ້ງແຕ່ອາຍຸ 6 ຂວບ 7 ຂວບທຸກຄົນ ປາໄປຮັບຈ້າງດຳນາ ກ່ຽວເຂົ້າ ຫາເງິນຊື້ສະໝຸດໜັງສື ຊື້ອຸປະກອນການຮຽນຂອງເຈົ້າຂອງເອງທຸກຢ່າງທຸກຄົນ ຫາເງິນໄວ້ໃຊ້ເອງອະທຸກຄົນ ຕັ້ງແຕ່ອາຍຸ 6-7 ຂວບ. ທີນີ້ກໍຮູ້ຈັກຮັບຈ້າງຮັບບາຍ ຮູ້ຈັກແບບວ່າເກັບຜັກເກັບໝີ່ຂາຍທຸກຄົນ ເກັບຫອຍເກັບຫຍັງຂາຍນັ້ນແຫຼະ ແລ້ວກໍຈົນມາເລື້ອຍໆ ຈົນໃຫຍ່ເລື້ອຍໆທຸກຄົນ ຈົນປະມານຂຶ້ນ ມ.3 ເນາະ ປາອອກຈາກໂຮງຮຽນກໍເຂົ້າມາເຮັດງານຢູ່ໄທເລີຍ ຕອນນັ້ນກໍປະມານ 15-16 ປີລະ ນັ້ນແຫຼະ ກໍນັ້ນເລີຍ ກໍຄືຂ້າມສະເຕັບເລີຍ ກໍຄືແບບວ່າບໍ່ໄດ້ໃຊ້ຊີວິດໄວລຸ້ນທຸກຄົນ ບໍ່ໄດ້ໃຊ້ຊີວິດໄວລຸ້ນ ບໍ່ໄດ້ທ່ຽວໄດ້ຫຍັງກັບໝູ່ ມາເຮັດງານກໍເຮັດງານແບບວ່າເຂົ້າງານ 8 ໂມງເຊົ້າ ຄັນມີໂອທີກໍດຶກດື່ນ ຄືປາເຄີຍເລົ່າໃຫ້ຟັງວ່າປານະເຮັດໂອທີຈົນຮອດ ອັນນັ້ນ ເຂົ້າງານແຕ່ 8 ໂມງເຊົ້າ ເຮັດໂອທີຈົນຮອດຕີ 3 ຕີ 2 ຕີ 2 ຕີ 3 ແຕ່ລະມື້ທຸກຄົນ. ແຕ່ວ່າຖາມວ່າເງິນເດືອນໄດ້ຫຼາຍບໍ່? ໄດ້ແພງກວ່າຄົນອື່ນທີ່ເຂົາບໍ່ໄດ້ເຮັດບໍ່? ບໍ່. ເຮັດຊິເປັນຊິຕາຍກະໄດ້ວັນລະ 100 ຄືເກົ່າທຸກຄົນ. ຕອນນັ້ນປາບໍ່ຮູ້ວ່າເຖົ້າແກ່ເຂົາເຮັດຈັ່ງໃດ ຄິດຈັ່ງໃດກັບປາເນາະ ເຂົາເຮັດຈັ່ງໃດ ດ້ວຍຄວາມແບບວ່າ ອາດຈະແບບວ່າ ເຮົາເດັກນ້ອຍຫຍັງຊີ້ນະ ເຂົາກໍເລີຍອັນນັ້ນອັນນີ້ ຫຼືວ່າເອົາປຽບເອົາຫຍັງຫຼືບໍ່ຫຍັງ ປາກໍບໍ່ຮູ້ ຕອນນັ້ນກໍບໍ່ໄດ້ຮູ້ເລື່ອງຮູ້ລາວ ເພາະຍັງນ້ອຍຢູ່ນະທຸກຄົນ. ນັ້ນແຫຼະ ກໍຊີວິດຂອງປາກໍວົນວຽນຢູ່ແຄ່ການເຮັດງານ ກິນເຂົ້າ ນອນ ເຮັດງານ ແຄ່ນັ້ນເອງທຸກຄົນ ບໍ່ມີຫຍັງ. ແລ້ວກໍ ໂອນເງິນກັບບ້ານກໍ 2 ເດືອນໂອນເທື່ອໜຶ່ງ ເພາະວ່າເງິນເດືອນມັນໜ້ອຍເນາະ ເດືອນ 3000 ຊີ້ທຸກຄົນ. ດຽວກໍເບີກກິນເຂົ້າກິນຫຍັງນະທຸກຄົນ ດຽວຕຳຫຼວດຕຳລາມາຈັບ ສະໄໝກ່ອນຫັ້ນນະ ເຖົ້າແກ່ກໍຕ້ອງແບບວ່າຫັກເດືອນລະ 500 ຫັກໄວ້ທຸກຄົນ ຫັກໄວ້ແບບວ່າໃຫ້ໄປຈ່າຍຄ່າອັນນີ້ນະທຸກຄົນ. ຕຳຫຼວດເພິ່ນເກັບເອົາ ສະໄໝກ່ອນໆເດີ ອັນນີ້ເດີ ຢ່າດຣາມາເດີ ອັນນີ້ຕັ້ງແຕ່ສະໄໝກ່ອນໆ ຕັ້ງແຕ່ປ້າສະໄໝຍັງນ້ອຍໆ ເຂົ້າມາກຸງເທບໃໝ່ພຸ້ນເດີ ບໍ່ແມ່ນສະໄໝນີ້. ແຕ່ກ່ອນຫັ້ນນະ ບັດຊົມພູຊົມພູກໍບໍ່ມີດອກ ແຕ່ກ່ອນຫັ້ນນະທຸກຄົນ. ແຕ່ຄືດຽວນີ້ມັນແບບວ່າຖືກຕ້ອງແລ້ວເນາະ ມັນເຮັດແບບຖືກຕ້ອງ. ຄືຕອນນີ້ປ້າເອງກໍບໍ່ໄດ້ເຮັດງານກໍຈິງ ແຕ່ປ້າກໍຍັງມີ ປ້າກໍມີ MOU ທຸກຄົນ. ມັນກໍແບບວ່າເຮັດໄວ້ ມັນກໍດີກວ່າເຮົາບໍ່ໄດ້ເຮັດ. ຖ້າສັກວັນໜຶ່ງເຮົາຢາກເຮັດງານຊີ້ນະ ມັນກໍຈະງ່າຍດີກວ່າເຮົາຈະແບບວ່າໃຊ້ພາສະປອດທ່ອງທ່ຽວໄປຫາເຮັດງານທຸກຄົນ. ເວລາໂດນເພິ່ນຈັບມາກໍບໍ່ຄຸ້ມເດ້ທຸກຄົນເອີຍ. ຈະໄປຕິດຄຸກຕິດຕະລາງກໍມັນກໍບໍ່ຄຸ້ມ. ປ້າເອງກໍເຄີຍເລົ່າໃຫ້ຟັງວ່າປ້າກໍເຄີຍເນາະ ເຄີຍໂດນຕຳຫຼວດເພິ່ນຈັບເດີທຸກຄົນ ໄປຕິດຄຸກຕິດຕະລາງຫັ້ນນະ. ນັ້ນກໍຄືນັ້ນແຫຼະ ຊີວິດມັນກໍຜ່ານມາຫຼາຍສິ່ງຫຼາຍຢ່າງແຮງ ປ້າເຄີຍຜ່ານມາຫຼາຍ. ເພາະສະນັ້ນປ້າເຖິງບອກວ່າ ເດັກນ້ອຍໄວລຸ້ນທີ່ແບບວ່າຍັງຮຽນໜັງສື ຍັງຢູ່ບ້ານກັບພໍ່ກັບແມ່ ກໍຕັ້ງໃຈຮຽນໜັງສື ຢູ່ກັບພໍ່ກັບແມ່ເນາະ ກອບໂກຍອັນຊີວິດໃນໄວນັ້ນໃຫ້ມາກທີ່ສຸດ ຄວາມສຸກໃນໄວນັ້ນໃຫ້ມາກທີ່ສຸດທຸກຄົນ. ເພາະວ່າຖ້າໃຫຍ່ມາແລ້ວກໍນັ້ນແຫຼະ ມັນກໍຈະມີຫຍັງໃຫ້ຄິດຫຼາຍສິ່ງຫຼາຍຢ່າງ ຫຼາຍສິ່ງຫຼາຍຢ່າງທີ່ຕ້ອງຮັບຜິດຊອບດ້ວຍເນາະ. ຄລິບນີ້ກໍບໍ່ມີຫຍັງຫຼາຍທຸກຄົນ ເວົ້າສັບເພເຮລາ ເວົ້າໄປເລື້ອຍໆເນາະທຸກຄົນ ຝອຍໄປບໍ່ມີຈຸດໝາຍປາຍທາງທຸກຄົນຈ້າ ເວົ້າໄປທົ່ວທີບທົ່ວແດນ ແບບວ່າມາເວົ້າແບບວ່າຫາຍຄິດຮອດຄິດເຖິງກັນເນາະຈ້າເນາະ. ເອົາໄວ້ພໍ້ກັນໃໝ່ຄລິບໜ້າທຸກຄົນເດີ. ຄລິບນີ້ປ້າຈະຂໍຕົວລາໄປກ່ອນ ໄວ້ພໍ້ກັນໃໝ່ຄລິບວິດີໂອໜ້າ. ມື້ ຈັ່ງໃດກໍຝາກພີ່ໆ FC ກົດໄລ ກົດແຊ ກົດ Subscribe ແດ່ເດີຈ້າເດີ. ມື້ນີ້ຂໍຕົວລາໄປກ່ອນ ສະບາຍດີ ສະຫວັດດີຄ່ະ ໄວ້ພໍ້ກັນໃໝ່ຄລິບວິດີໂອໜ້າຈ້າ ບາຍບາຍຈ້າ.